ສຳລັບມີດຕິງຂອງຂ້ອຍເອງກໍເປັນມີດຕິງເທຣດສົດໆໃຫ້ທຸກຄົນເບິ່ງ, ເປັນມີດຕິງແຊເຕັກນິກ ແຊຄວາມຮູ້ເນາະ ຫຼືວ່າເຕັກນິກເທຣດຂອງຂ້ອຍເນາະ ໃຫ້ທຸກຄົນເຂົ້າມາເບິ່ງ ເຂົ້າມາຮ່ວມສຶກສາວ່າຂ້ອຍເທຣດມີກຳໄລບໍ່ເນາະ, ເທຣດມີກຳໄລນີ້ຍ້ອນໃຊ້ເຕັກນິກໃດເນາະ, ວິເຄາະໃນກາຟແບບໃດ, ເດີນເງິນແບບໃດ, ການຕັ້ງເປົ້າໄດ້ເປົ້າເສຍໃນໜຶ່ງຮອບເປັນແບບໃດເນາະ, ໃຫ້ທຸກຄົນເຂົ້າມາຮ່ວມເບິ່ງເປັນກໍລະນີສຶກສາເດີທຸກຄົນເດີ. ໃຜທີ່ຢາກເທຣດຕາມຂ້ອຍ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ, ເທຣດຕາມໄດ້ສອນໄດ້ເລີຍເນາະ, ເງິນຂອງເຮົາ ເຮົາໝັ້ນໃຈດ້ວຍຕົນເອງເນາະ. ມາ ໂອເຄທຸກຄົນເນາະ, ກໍຄືຂ້ອຍໄດ້ເນັ້ນຢ້ຳຕະຫຼອດເນາະວ່າການເທຣດນີ້ຜົນຕອບແທນສູງເນາະ, ໄດ້ໄວເສຍໄວ, ແຕ່ຫຼັກໆແລ້ວເນາະ ຢ່າໂລບເດີທຸກຄົນເດີເນາະ, ໃຜທີ່ໂລບນີ້ມີໂອກາດທີ່ຈະເສຍເງິນເນາະ. ຖ້າຊັ້ນລະກະ ໄດ້ໜ້ອຍກະເກັບເອົາເທື່ອລະໜ້ອຍກ່ອນເນາະ. ໂອເຄທຸກຄົນ ສະບາຍດີ ສະບາຍດີ ສະບາຍດີເບິດທຸກຄົນເດີ. ມາ ໂອ້ ໂຊລານານີ້ ຕາມທີ່ສັງເກດເບິ່ງຊ່ວງນີ້ກະຂາຂຶ້ນທຸກຄົນເນາະ, ຂາຂຶ້ນຢູ່. ດຽວເບິ່ງທອງຄຳ, ທອງຄຳມື້ນີ້ກະຂຶ້ນອີກແລ້ວເນາະ, ທອງຄຳນີ້ຂຶ້ນອີກແລ້ວ, ຂຶ້ນເລື້ອຍໆເນາະ, ທອງຄຳຊ່ວງນີ້ງາມຢູ່ເນາະ, ທອງຄຳກະງາມຢູ່. ກາຟດອດຄອຍກະຂາຂຶ້ນເນາະ, ຄຣິບໂຕເປັນຂາຂຶ້ນເນາະຊ່ວງນີ້. ໂອ້ ກາຟຊຸຍກະຂຶ້ນງາມເນາະ. ໂອ້ ບິດຄອຍກະກຳລັງຂຶ້ນງາມຄືກັນເນາະ ບາດນີ້ເນາະ. ໂອເຄ ດຽວເຮົາຈະເບິ່ງຫຼາຍໆຫຼຽນທຸກຄົນເນາະ. ຫຼຽນກະຂຶ້ນເນາະ. BNB ເບິ່ງດູ BNB ກະຂຶ້ນໄປສະຫຼັບເນາະ. ເຫັນບໍ່ທຸກຄົນເນາະ, ແຕ່ລະກາຟແຕ່ລະຫຼຽນມັນກະແຕກຕ່າງກັນເນາະ, ແຕກຕ່າງກັນ. ມາທຸກຄົນເນາະ, ສຳລັບຮອບນີ້ເດີ ດຽວຂ້ອຍຈະເທຣດກາຟຂອງໂຊລານາເດີ, ຫຼຽນຂອງໂຊລານາທຸກຄົນເນາະ. ມາ ດຽວມາເລີ່ມເລີຍທຸກຄົນເນາະ. ມາ ກະແນ່ນອນທຸກຄົນເນາະ, ຕາມໄດ້ສອນໄດ້ເດີ, ໃຜທີ່ຢາກເທຣດຕາມເນາະ, ບໍລິຫານທຶນຂອງຕົນເອງໃຫ້ເປັນເນາະ. ເຮົາມີງົບເທົ່າໃດ ເຮົາຄວນທີ່ຈະເດີນເທົ່າໃດເນາະ, ໄມ້ທຳອິດເນາະ. ໂອເຄ ໂຕນີ້ຕົ້ນທຶນ 300 ຫຼຽນນີ້ຕັ້ງເປົ້າໝາຍ 10 ຫາ 20 ເປີເຊັນເນາະ ຫຼືວ່າປະມານ 30 ຫາ 60 ຫຼຽນໃນໜຶ່ງຮອບນະທຸກຄົນເນາະ. 30 ຫາ 60 ຫຼຽນໃນໜຶ່ງຮອບເນາະ. ດຽວມາເບິ່ງນຳກັນ ອອເດີຕໍ່ໄປເດີທຸກຄົນເດີເນາະ. ໄປມາ ຂ້ອຍຈະເດີນໄມ້ລະ 10 ຫຼຽນນະທຸກຄົນເດີເນາະ, ໄມ້ລະ 10 ຫຼຽນເລີຍ. ຄັນວ່າໄດ້ຫ້າໄມ້ຕິດນີ້ ມີໂອກາດໄດ້ເປີດກ່ອງຂອງຂວັນເນາະ. ມາ ອອເດີຕໍ່ໄປຈະເປັນອອເດີແລກເນາະ. ໂອເຄ ດຽວເຮົາມາວິເຄາະກາຟນຳກັນເດີ, ຕາມໄດ້ສອນໄດ້ເນາະ. ດຽວຂ້ອຍຈະອັດຂອງມັນເດີທຸກຄົນເດີເນາະ. ຕອນນີ້ມັນເປັນຂາຂຶ້ນເນາະ, ເປັນຂາຂຶ້ນຂຶ້ນໄປ ແລະ ໂຕນີ້ນີ້ຄ່ອນຂ້າງທີ່ຈະຂຶ້ນໄປສູງເນາະທຸກຄົນເນາະ, ຂຶ້ນໄປສູງແລ້ວມັນຈະກັບໂຕລົງມາເນາະ. ເຫັນບໍ່ ມັນຂຶ້ນໄປຄ່ອນຂ້າງທີ່ຈະສູງເນາະ, ຖານແນວຕ້ານເນາະ ຍ້ອນຫຼັງກໍບໍ່ຄ່ອຍມີເນາະທຸກຄົນເນາະ. ໂອເຄ ທຸກຄົນເນາະ ເຫັນບໍ່ ມັນຈະຂຶ້ນໄປເນາະ ແລະ ລົງມາສາມແດງຈັ່ງຊີ້ເນາະ, ໂຕນີ້ຂຶ້ນມາຍາວໆຈັ່ງຊີ້ເດີທຸກຄົນເດີ. ໂອເຄທຸກຄົນ ອອເດີນີ້ເດີ ມາ ຂ້ອຍຈະຕາມຂາຍບາດໜຶ່ງ ມາ ຕາມຂາຍເດີ ອອເດີແລກຕາມຂາຍເດີ. ມາ ດຽວມາລຸ້ນເບິ່ງນຳກັນວ່າມັນຈະລົງມາໄດ້ບໍ່. ເອົາເບິ່ງນຳກັນເດີທຸກຄົນເດີເນາະ. ສາເຫດທີ່ວ່າກົດຂາຍໃນອອເດີນີ້ເດີເນາະ, ນີ້ ສັງເກດເບິ່ງຈຸດນີ້ເລີຍເນາະ, ໂຕນີ້ລົງມາສາມແດງ ຂຶ້ນໄປຂຽວເນາະ ໂຕນີ້ ສຸດທ້າຍລົງມາແດງຕໍ່ໂຕນີ້. ປ້າ ແຕ່ວ່າອອເດີນີ້ຄືຂຶ້ນຍາວແທ້ທຸກຄົນ, ລົງມາໄດ້ບໍ່? ໂອ້ໂຫ ອອເດີແລກອະ ເບິ່ງຊົງນີ້ ໂອ້ ຂຶ້ນໄປເກັບເອົາໄຊມັນເນາະ. ໂອເຄ ທຸກຄົນເນາະ ອອເດີນີ້ຖືວ່າຍັງບໍ່ລົງມາເນາະ, ຍັງບໍ່ລົງມາເທື່ອ. ໂອເຄ ມັນຍັງບໍ່ຈ້ຳເທື່ອເນາະ. ໂອເຄ ບໍ່ເປັນຫຍັງ ມາ ສະແດງວ່າມັນຍັງຂຶ້ນໄປຕໍ່ທຸກຄົນເນາະ. ເຮົາສັງເກດເບິ່ງ ໂອ້ ໂຕນີ້ມັນກະຍັງຂະໜານກັນຂຶ້ນໄປງາມໆເລີຍເນາະ. ໂອເຄ ມາ ປັບເງິນເດີ. ອອເດີນີ້ຂ້ອຍຈະໄປ 20 ຫຼຽນທຸກຄົນ. ຖ້າວ່າອອເດີນີ້ເປັນຂຽວ ໂອເຄທຸກຄົນ ມາ ຕາມຂາຍອີກບາດໜຶ່ງ ຂາຍ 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 ຂາຍ. ໂອ້ ເສຍດາຍ ແຕ່ວ່າມັນລົງມາແດງກ່ອນເດີ ອອເດີນີ້. ມາລຸ້ນເບິ່ງວ່າມັນຈະລົງມາສອງແດງໄດ້ບໍ່ເນາະ. ຖ້າວ່າອອເດີນີ້ເປັນສາມຂຽວນີ້ ຂ້ອຍໝັ້ນໃຈເລີຍເນາະ, ສາມຂຽວມັນຈະລົງມາແດງໜຶ່ງທຸກຄົນເນາະ. ແຕ່ວ່າບໍ່ເປັນຫຍັງ ມາ ຈຸດນີ້ນີ້ຂ້ອຍເຊື່ອໝັ້ນລະ ມັນຂຶ້ນໄປສູງໄດ໋ເນາະ. ຖ້າວ່າເຮົາສັງເກດເບິ່ງຈຸດທີ່ວ່າມັນເລີ່ມຕົ້ນຂຶ້ນໄປເນາະ, ຈຸດທີ່ມັນຕັດກັນ. ເຮີ້ຍ ຢ່າສະວິງແມ່ລູກ. ອອເດີນີ້ແດງໜ້ອຍກະແດງ ສາມ ສອງ ໜຶ່ງ ໂອເຄ. ບາ ຊິຂຶ້ນໄປຂຽວນີ້ກະຍອມຄືກັນໄດ໋ທຸກຄົນເນາະ. ຊິຂຶ້ນໄປຂຽວຕອນທ້າຍນີ້ບໍ່ເອົາໄດ໋ເນາະ. ມາ ໂອເຄ ປັບເງິນໄປຕໍ່ 10 ຫຼຽນຄືເກົ່າເດີ້. ອໍເດີນີ້ລົງມາສາມແດງທຸກຄົນ. ຖ້າວ່າອໍເດີນີ້ປິດເຕັມເດີ້ ມັນບໍ່ມີໄສ້ນີ້ ຂ້ອຍມັກຊື້ຢູ່ເດີ້ເນາະ ຂ້ອຍມັກຊື້ຢູ່ເດີ້. ຊື້ບາດໜຶ່ງເດີ້ ອໍເດີນີ້ ລອງເບິ່ງດູມັນຊິໄດ້ຜົນບໍ່ເນາະ. ສາມແດງຂຽວໜຶ່ງຂອງເຮົານີ້ ໂຕນີ້ລົງມາສາມແດງ ໂອເຄ ຂຶ້ນໄປຂຽວ. ມາເບິ່ງນຳກັນວ່າອໍເດີນີ້ມັນຈະໄດ້ຜົນບໍ່ເນາະ. ທີ່ຜ່ານມາກໍມີແຕ່ໂຕນີ້ແຫຼະ ລົງມາຮອດສີ່ແດງເນາະ ໂຕນີ້ລົງມາສີ່ແດງ. ແຕ່ວ່າໂຕນີ້ນີ້ມັນທະລຸເສັ້ນໂຕນີ້ລົງມາແລ້ວທຸກຄົນເນາະ ເຫັນບໍ່? ມັນກາຍເສັ້ນສີເຫຼືອງ ເສັ້ນສີສົ້ມໂຕນີ້ລົງມາແລ້ວເນາະ ມັນກໍເລີຍລົງມາສີ່ແດງໄດ້. ແຕ່ວ່າອໍເດີນີ້ມັນຍັງບໍ່ກາຍເນາະ ເຮົາກໍຕ້ອງຂຶ້ນຂຽວໄດ້ລະນະ ມັນຍັງບໍ່ກາຍລົງ ເຫັນບໍ່? ຄືໂຕນີ້ຄືກັນເນາະ ລົງມາສາມແດງແລ້ວມັນບໍ່ກາຍເນາະ ບໍ່ກາຍເສັ້ນໂຕນີ້ລົງມາ ເຮົາກໍຊື້ຂຶ້ນໄປເນາະ. ໂອເຄ ໄດ້ຜົນທຸກຄົນເນາະ ໄດ້ຜົນຢູ່ເດີ້. ໂອເຄ ມັນຂຶ້ນມາຮອດລາຄານີ້ເນາະ ແຮງຂາຍນີ້ເລີ່ມມີແລ້ວເນາະ ເລີ່ມທີ່ຈະເທລົງມາເນາະ. ໂຕນີ້ຂຶ້ນໄປສອງຂຽວລົງມາແດງເນາະ. ໂອ້ ແຮງຂາຍເລີ່ມມີແລ້ວເດີ້ທຸກຄົນເດີ້. ໂອເຄທຸກຄົນ ອໍເດີນີ້ຂ້ອຍຈະຊື້ອີກບາດໜຶ່ງ ມາ ຊື້ອີກບາດໜຶ່ງເດີ້. ໂອ້ ແຮງຂາຍເທມາຫຼາຍເນາະ. ສຳລັບອໍເດີນີ້ ສາເຫດທີ່ວ່າຂ້ອຍກົດຊື້ເດີ້ທຸກຄົນເດີ້ ທຸກຄົນສັງເກດເບິ່ງແທ່ງທຽນເດີ້ ຖ້າວ່າມັນບໍ່ກາຍເສັ້ນສີສົ້ມລົງມານີ້ ມັນມີໂອກາດທີ່ຈະສະຫຼັບຂຶ້ນໄປອີກເນາະ ຂ້ອຍກໍເລີຍຕາມຊື້ເດີ້ ອໍເດີນີ້. ຖ້າວ່າມັນບໍ່ທະລຸລົງມານີ້ ຈັ່ງໃດມັນກໍຕ້ອງເປັນຂຽວໃຫ້ເຮົາໄດ້ເນາະ. ມາ ອໍເດີນີ້ຈັ່ງໃດ ພາດອໍເດີແລກເນາະ ອໍເດີທີສອງວິນເນາະ. ໂອເຄ ໂອເຄ ອໍເດີທີສາມວິນ. ໂອເຄ ວິນມາສາມໄມ້ຕິດແລ້ວໄໝ ໃຫ້ມັນໄດ້ຫ້າໄມ້ຕິດເບິ່ງດູຈັກບາດນີ້. ມາລຸ້ນເບິ່ງນຳກັນທຸກຄົນເນາະ ໄປກັນຕໍ່ ໄປກັນຕໍ່. ເຮົາບໍ່ຊີຣຽສເນາະວ່າຊິໄດ້ຫ້າໄມ້ຕິດບໍ່ເນາະ ແຕ່ວ່າຫຼັກໆແລ້ວເນັ້ນກຳໄລເດີ້ທຸກຄົນເດີ້ ຫຼັກໆແລ້ວເນັ້ນກຳໄລເນາະ. ເຮົາມີກຳໄລຕາມເປົ້າເຮົາກະພັກເນາະ. ໂອເຄ ມາ ອໍເດີນີ້ 10 ຫຼຽນຄືເກົ່າເນາະ. ທຸກຄົນ ອໍເດີນີ້ເດີ້ ຊື້ບາດໜຶ່ງ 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 ຊື້ ຊື້ ຊື້. ອໍເດີນີ້ກ້ຳກຶ່ງເດີ້ ເພາະວ່າມັນແບບຢາກຂຶ້ນຢູ່ ແຕ່ວ່າມັນຍັງບໍ່ຫຼາຍປານໃດເນາະ. ມັນຢາກແບບຜັກດັນຂຶ້ນ ແຕ່ວ່າແທ່ງທຽນມັນກະ ໂອ້ ຖືກແຮງຂາຍລົງມາຢູ່ເນາະ. ເອົາ ມາລຸ້ນມານຳກັນເນາະ ຖ້າວ່າມັນຍັງເປັນແນວໂນ້ມຂາຂຶ້ນແທ້ເນາະ ແຮງຊື້ຍັງມາຫຼາຍເນາະ ໂຕນີ້ກໍຍັງຂະໜານກັນຂຶ້ນໄປ ມັນຈະຂຶ້ນໄປໄດ້ບໍ່? ໂອ້ຍ ລຽບຮ້ອຍແລ້ວເດີນີ້. ຈັ່ງໃດລູກ ຂຽວໄດ້ບໍ່? ໂອ້ ເສຍດາຍເວີຍ. ໂອ້ຍ ເວລາເບິດແລ້ວຈັ່ງຂຶ້ນໄປນີ້ ໂອ້ ບໍ່ໄດ້ຕິ. ເສຍດາຍເນາະ ອໍເດີນີ້ພັກໂຕເນາະ ພັກໂຕ. ອາຈານເສຍເທົ່າໃດວະ? ຮະ? ຍັງບໍ່ທັນເສຍເນາະ ຍັງບໍ່ທັນເສຍ ພາດຊື່ໆເນາະ. ວິນມາສາມໄມ້ແລ້ວກະພາດໄປໄມ້ໜຶ່ງ ເຫັນບໍ່ເນາະ. ພາດອໍເດີແລກ ແລ້ວກະວິນມາ ແລ້ວກະສາມໄມ້ ແລ້ວກະພາດ. ໂອເຄ ບໍ່ເປັນຫຍັງ ມາ ປັບເງິນໄປ 20 ຫຼຽນ. ອໍເດີນີ້ ຖ້າວ່າມັນເປັນລັກສະນະແບບນີ້ ຊື້ອີກບາດໜຶ່ງ ຊື້ເດີ ອໍເດີນີ້. ໂອ້ ໂອ້ ແຮງຂາຍທະລຸເລີຍ ອໍເດີນີ້. ໂອ້ ລົງມາຕອນທ້າຍເນາະ ອັນຕະລາຍຢູ່ໃດ໋ເນາະ. ເອົາ ມາລຸ້ນມານຳກັນເນາະ ຖ້າວ່າຖືກແຮງຂາຍເທລົງມາຈັ່ງຊີ້ນີ້ກະ ອໍເດີນີ້ກະບໍ່ຮູ້ວ່າມັນຈະຂຶ້ນໄດ້ບໍ່ເນາະ. ປ້າ ທຸກຄົນ ຖ້າວ່າມັນລົງມາໄວກວ່ານີ້ນີ້ ຂ້ອຍຈະຕາມຂາຍແລ້ວເນາະ. ໂອ້ ເສຍດາຍເນາະ. ໂອ້ຍ ລົງມາງາມອີ່ຫຼີ ອໍເດີນີ້. ໄປນີ້ສວນ. ໂອເຄ ດີລະ ດີລະເນາະ ແຕ່ວ່າກົດອອກອໍເດີໄປແລ້ວ ມັນເທຂາຍລົງມາຈົນທະລຸ ເຫັນບໍ່? ຖ້າວ່າມັນທະລຸລົງມານີ້ ມັນຈະລົງມາແດງຕໍ່ເນາະ ຈະລົງມາແດງຕໍ່ໄດ້. ໂອເຄ ບໍ່ເປັນຫຍັງ ມາ ປັບເງິນເນາະ. ສະແດງວ່າມັນເລີ່ມທີ່ຈະກັບໂຕແລ້ວໄດ໋ເນາະ ມັນຂຶ້ນໄປສູງແລ້ວ ມີໂອກາດປັບໂຕເນາະ. ອໍເດີນີ້ 40 ຫຼຽນ. ໂອເຄ ມາ ຂາຍອີກບາດໜຶ່ງ ອໍເດີນີ້ຂາຍມາ ສາບາດນີ້ ຂາຍເດີ ຂາຍ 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 ຂາຍ. ອໍເດີນີ້ນີ້ພັກໂຕ ພັກໂຕຂຽວຈັ່ງຊີ້ນີ້ ບໍ່ຮູ້ວ່າມັນຈະລົງມາຕໍ່ບໍ່. ໂອ້ຍ ອໍເດີນີ້ ເອົາມາລຸ້ນເບິ່ງນຳກັນ. ຖ້າວ່າມັນກັບໂຕລົງໄປນີ້ ເຊື່ອໝັ້ນໄດ້ເລີຍແຫຼະເນາະ ຖ້າວ່າມັນພັກໂຕຂຽວໜຶ່ງຈັ່ງຊີ້ນີ້ ມັນຕ້ອງລົງແດງຕໍ່ນະເນາະ. ເຂົາເອີ້ນວ່າເປັນແທ່ງທຽນພັກໂຕຫັ້ນນະ ເຫັນບໍ່? ມັນພັກໂຕຂຽວໜຶ່ງຈັ່ງຊີ້ນີ້ ງາມໆເລີຍ ອໍເດີນີ້. ເຫັນບໍ່ທຸກຄົນ? ຖ້າວ່າມັນເປັນຂາຂຶ້ນຄືກັນເດີເນາະ ມັນຂຶ້ນໄປຂຽວຮອດສີ່ໄມ້ເນາະ ມັນລົງມາພັກໂຕແດງໜຶ່ງ ມັນຈະຂຶ້ນຕໍ່ເນາະ ມັນຈະຂຶ້ນຕໍ່. ຖ້າວ່າມັນຈຸດທີ່ມັນໃກ້ເສັ້ນໂຕນີ້ຕັດກັນ ເຫັນບໍ່ເນາະ? ແທ່ງພັກໂຕແລ້ວມັນຈະຂຶ້ນຕໍ່ ຈຸດນີ້ຄືກັນເນາະ ມັນກົງລົງມາແລ້ວເນາະ ເຮົາສັງເກດເບິ່ງງ່າຍໆ ມັນກົງລົງມາແລ້ວເນາະ. ໂອເຄ ໄປກັນຕໍ່ເດີ. ອໍເດີນີ້ທຸກຄົນ ຖ້າວ່າມັນຍັງເປັນແບບນີ້ ຂ້ອຍມັກຂາຍເດ້ ເຫັນບໍ່? ເສັ້ນສີສົ້ມຕົວນີ້ເລີ່ມຕັດແລ້ວ ມັກຂາຍເດີ. ຂາຍລົງມາ ອໍເດີນີ້. ຖ້າວ່າເສັ້ນຕົວນີ້ຕັດລົງມານີ້ ຕາມຂາຍເນາະ ຕາມຂາຍ. ມາເບິ່ງນຳກັນວ່າອໍເດີນີ້ມັນຈະ ໂອ້ ອໍເດີນີ້ຈົ່ງໄຊໄວ້ຍາວເນາະ ແທ່ງທຽນຂຽວຈົ່ງໄຊໄວ້ຍາວຢູ່ເນາະ. ມາລຸ້ນມານຳກັນ. ຄ່ອນຂ້າງຍາກຢູ່ໃດ໋ ອໍເດີນີ້. ລົງມາໄດ້ບໍ່? ລົງມາອີກ ລົງມາອີກ ແດງໜ້ອຍກໍແດງ ສາມ ສອງ ໜຶ່ງ ໂອເຄ ສວຍ. ນີ້ ເຫັນບໍ່? ນີ້ແຫຼະເນາະ ຈຸດທີ່ວ່າເຮົາຄວນທີ່ຈະຕາມຂາຍເດີທຸກຄົນເດີ. ສັງເກດເບິ່ງເລີຍ ຖ້າວ່າຈຸດທີ່ເສັ້ນມັນກຳລັງຕັດນີ້ນະ ຕາມຂາຍເລີຍເນາະ ຕາມຂາຍເລີຍ. ຕົວນີ້ຄືກັນ ເຫັນບໍ່? ມັນຕັດຂຶ້ນນີ້ ເຮົາຕາມຊື້ເລີຍເນາະ. ຈັ່ງໃດມັນກໍຕ້ອງມີຂຽວເນາະ. ໂອເຄ ໄປກັນຕໍ່ເດີ. ຕອນນີ້ໄດ້ 45 ຫຼຽນແລ້ວໄດ໋ເນາະ. ເຮົາຕັ້ງເປົ້າໄວ້ກະ ໂອເຄ ມາ ເອົາໃຫ້ມັນຮອດ 60 ຊະເນາະ. ອໍເດີນີ້ທຸກຄົນ ຂາຍອີກ ມາ ລອງຂາຍອີກເບິ່ງດູ. ຂາຍອີກເດີ ຂາຍອີກ ຂາຍອີກ. ຖ້າວ່າເສັ້ນຕົວນີ້ຕັດກັນງາມນີ້ ໂອ້ຍ ຈັ່ງໃດກໍຕ້ອງເປັນຂາລົງງາມໆເນາະ. ຈັ່ງໃດກໍຕ້ອງເປັນຂາລົງງາມໆນະ ກິນເຕັມເລີຍນະ ເຫັນບໍ່? ເສັ້ນມັນຕັດລົງມານີ້ ງ່າຍໆທຸກຄົນ ຈຸດເຂົ້າອໍເດີເນາະ ຈຸດທີ່ເຮົາຄວນເຂົ້າຂາຍເນາະ ຂ້ອຍບອກຕະຫຼອດເລີຍ. ຖ້າວ່າເສັ້ນຕົວນີ້ຕັດລົງມານີ້ ເຮົາຕາມຂາຍເນາະ. ເຮີ້ຍ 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 ບໍ່ວ່າຊິຂຶ້ນໄປລົງມາແດງຍາວປານນະ. ອາຈານໄດ້ກະລັນເທົ່າໃດ? ກຳໄລຫວາ? ມາເບິ່ງວ່າວິນອໍເດີນີ້ກ່ອນ ຖ້າວ່າວິນອໍເດີນີ້ນີ້ ປຶບ ໂອເຄ ໄດ້ 55 ຫຼຽນແລ້ວ ເຫັນບໍ່? ເຮັດແປັບດຽວເນາະ ຕົ້ນທຶນ 300 ເນາະ ເຫັນບໍ່? ໄດ້ 55 ຫຼຽນແລ້ວເດ້. ຕັ້ງເປົ້າໄວ້ປະມານຈັກ 60 ຫຼຽນເນາະ ຫຼືວ່າ 20% ຂອງຕົ້ນທຶນເນາະ. ເຮົາກໍບໍ່ໄດ້ເອົາແບບຫຼາຍແບບໂອເວີເນາະ ເຮົາກໍຄ່ອຍໆເອົາເທື່ອລະໜ້ອຍເນາະ. ແລ້ວກໍອີກຢ່າງບໍ່ຈຳເປັນຕ້ອງຢູ່ກັບມັນດົນເນາະ ເທຣດມີກຳໄລເນາະ. ໂອເຄ ມາ ຕາມຂາຍອີກເບິ່ງດູຈັກໄມ້ ມາ ຂາຍ ຂາຍ ຂາຍ. ອໍເດີນີ້ ໂອ້ ມັນລົງມາແຮງແທ້ ລົງມາຄ່ອນຂ້າງທີ່ຈະຍາວເລີຍເນາະ. ມີໂອກາດສະຫຼັບເດ້ ມັນລົງມາຍາວນີ້ເດ້. ມາລຸ້ນເບິ່ງນຳກັນ ອໍເດີນີ້ ມາລຸ້ນເບິ່ງນຳກັນວ່າມັນຈະຖືກແຮງຂາຍເທລົງມາຕື່ມອີກໄດ້ບໍ່ເນາະ. ເພາະວ່າມັນລົງມາຍາວນີ້ກໍຢ້ານມັນພັກໂຕຢູ່ເນາະ ແຕ່ວ່າເຮົາກໍບໍ່ຢາກສວນເທຣນຫັ້ນນະ. ເຈີຈຸດແບບນີ້ເຮົາກໍຕ້ອງຕາມຂາຍກ່ອນຫັ້ນແຫຼະເນາະ ເພາະວ່າເສັ້ນຕົວນີ້ກໍຫາກະຕັດລົງມາ ງາມໆເລີຍທຸກຄົນ. ອໍເດີນີ້ກໍແດງ ສອງ ສາມ ສີ່ ຫ້າ ຫົກໄມ້ຕິດ ເຫັນບໍ່? ແດງມັນຫົກໄມ້ຕິດແລ້ວເນາະ. 19 20 ໂອເຄ ມາ ຊິໄປອີກຈັກສອງໄມ້ເບິ່ງດູ ບາງທີໄດ້ຫ້າໄມ້ຕິດເນາະ. ຕອນນີ້ໄດ້ສາມ ສີ່ໄມ້ຕິດແລ້ວເນາະ. ໄດ້ສີ່ໄມ້ຕິດແລ້ວ ເຫັນບໍ່? 40 10 20 ໂອເຄ ອີກໄມ້ໜຶ່ງ ອີກໄມ້ໜຶ່ງ ຖ້າວ່າວິນອີກຈະໄດ້ຫ້າໄມ້ຕິດ ມາ. ປາດໂທ້ ໂອເຄ ຂາຍແລ້ວເບິ່ງເດີ. ເອົ້າ ຂາຍ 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 ລອງເບິ່ງດູ ມັນຊິໄດ້ຫ້າໄມ້ຕິດບໍ່? ມາພັກໂຕຂຽວ ອໍເດີນີ້ນີ້ຫຍຸ້ງເລີຍໄດ໋ນີ້. ມາລຸ້ນເບິ່ງນຳກັນເດີ. ອໍເດີນີ້ເຮົາກຳໄລຕາມເປົ້າແລ້ວນະ ກຳໄລຕາມເປົ້າ ແຕ່ວ່າໄປຕໍ່ໃຫ້ມັນໄດ້ຫ້າໄມ້ຕິດເນາະ. ມາເຊຍນຳກັນດູທຸກຄົນ. ອໍເດີນີ້ມັນປິດແດງໃຫ້ເຮົາໄດ້ບໍ່ນີ້? ໄດ້ບໍ່ລູກ ໄດ້ບໍ່? ຫ້າໄມ້ຕິດຕ້ອງມາແລ້ວນະ. ເຮີ້ຍ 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 ນິ່ງໄວ້ 10 ວິສຸດທ້າຍ. ເຮີ້ຍ ໂອ້ ຈັ່ງໃດ? ແດງນ້ອຍກະແດງ. ໂອ້ໂຫ ອໍເດີນີ້ ໂອ້ຍ ເສຍດາຍ ເຫັນບໍ່ທຸກຄົນ? ໂອ້ຍ ເສຍດາຍ ບໍ່ໄດ້ຫ້າໄມ້ຊ້ຳເນາະ. ທະແມ່ງ ທະແມ່ງຢູ່ນະ ວ່າຊິກົດຊື້ເນາະ ມັນລົງມາແດງຫຼາຍແລ້ວ. ໂອ້ ເສຍດາຍ ເສຍດາຍ. ໂອ້ຍ ຕາມຂາຍໄປເນາະ. ໂອເຄ ບໍ່ເປັນຫຍັງ ກຳໄລມັນຢູ່ເນາະ. ມາ ໄປອີກໄມ້ໜຶ່ງເດີເນາະ ໄປອີກໄມ້ໜຶ່ງ ຖ້າວ່າວິນຈະໄດ້ຕາມເປົ້າ. ມາ ຖືວ່າເປັນໄມ້ສຸດທ້າຍແລ້ວ. ໂອເຄ 20 ຫຼຽນເນາະ. ອໍເດີນີ້ ໂອເຄ ຂາຍ ມາ ຂາຍເດີ ຂາຍ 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 ຂາຍ. ອໍເດີນີ້ຄ່ອນຂ້າງໝັ້ນໃຈແລ້ວນະ ຖ້າວ່າບໍ່ມີຫຍັງຜິດພາດນີ້ ຈັ່ງໃດກໍຕ້ອງແດງ. ອໍເດີນີ້ຈັ່ງໃດກໍຕ້ອງແດງທຸກຄົນເນາະ. ມາລຸ້ນເບິ່ງນຳກັນ. ເພາະວ່າຫຍັງເນາະ ສ່ວນຫຼາຍແລ້ວມັນເປັນແນວໂນ້ມຂາລົງຈັ່ງຊີ້ເດີ ມັນຂຶ້ນມາສອງຂຽວຈັ່ງຊີ້ນີ້. ເຮີ້ຍ ລົງມາແດງລູກ ລົງມາແດງ. ອໍເດີນີ້ ຢ່າເດ້ ບໍ່ວ່າຊິຂຶ້ນໄປສາມຂຽວ. ມາ ຖ້າວ່າວິນອີກອໍເດີໜຶ່ງເຮົາຈະໄດ້ເນາະ. ໂອ້ ບໍ່ໄດ້ຫ້າໄມ້ຕິດຊ້ຳມື້ກີ້ນີ້. ໂອ້ ທຸກຄົນເນາະ ໄດ້ແຕ່ສີ່ໄມ້. ອ້າວ ອໍເດີນີ້ ອຶບ ໂອ້ ບໍ່ລົງມາຊ້ຳ. ປາດໂທ້ ເສຍດາຍ ຂຶ້ນຂຽວຮອດສາມໄມ້ຕິດເສີຍເນາະ ຂຽວຮອດສາມໄມ້ຕິດເສີຍ. ປາດໂທ້ ໂອເຄ ບໍ່ເປັນຫຍັງເນາະ. ຖືວ່າມັນລົງມາຕ່ຳແລ້ວເນາະ ໂຕນີ້ເນາະ. ໂອເຄ ອ້າວ ສະແດງວ່າຍັງບໍ່ໄດ້ຕາມເປົ້າໄດ໋ນີ້. ໂອເຄ ຄູນເງິນໄປອີກເນາະ ວິນອີກໄມ້ໜຶ່ງເນາະ ວິນອີກໄມ້ໜຶ່ງຈະໄດ້ຕາມເປົ້າ. ໂອເຄ ຂາຍເດີ ຂາຍ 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 ຕາມຂາຍໃຫ້ສຸດເລີຍເນາະ. ເອົາ ແຮງຂາຍເທລົງມາແຮງຂະໜາດ. ມາ ອໍເດີນີ້ ມາລຸ້ນເບິ່ງນຳກັນເນາະ ແນວໂນ້ມຍັງເປັນຂາລົງຈັ່ງຊີ້ເນາະ. ເຮົາຕາມຂາຍນີ້ພາດສອງໄມ້ເນາະທຸກຄົນເນາະ ພາດສອງໄມ້ ຖືວ່າມັນພັກໂຕເດ້ເນາະ ໂຕນີ້ກັບໂຕນີ້ເນາະ. ແລະ ອໍເດີນີ້ກະ ມາ ມັນຕ້ອງລົງມາແດງຕໍ່ໃຫ້ເຮົາໄດ້ບໍ່? ເຮີ້ຍ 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 ອໍເດີນີ້ແດງງາມໆລູກ ຊີ້ລະບໍ່? ເຫັນບໍ່ທຸກຄົນ? ຖ້າວ່າແນວໂນ້ມຂາລົງຈັ່ງຊີ້ເດີເນາະ ເຮົາຄູນເງິນເອົາເນາະ ພາດໄມ້ນີ້ແລ້ວກະ ໄມ້ນີ້ພາດ ເຮົາກະຄູນເງິນໄປເນາະ ກຳໄລເນາະ ສະຫຼຸບແລ້ວກຳໄລຮອດ 72 ຫຼຽນພຸ້ນເດີເນາະ ຖືວ່າກາຍ 20 ປາຍເປີເຊັນເລີຍ. ໂອ້ ແຕ່ວ່າບໍ່ໄດ້ຮອດຫ້າໄມ້ຕີ ສ່ຳໄດ້ແຕ່ສີ່ໄມ້ເນາະ ເຫັນບໍ່? ແລ້ວກະພາດສູງສຸດແມ່ນສອງໄມ້ເນາະ ແລ້ວກະວິນນະ. ໂອເຄ ປະມານນີ້ທຸກຄົນເນາະ ໃນການເກັບກຳໄລຮອບໜຶ່ງຂອງຂ້ອຍເນາະ ກຳໄລມາກະ ໂອ້ ຮອດ 231 ຫຼຽນແລ້ວເດ້ເນາະ. ເອົາຮອບລະ 60 ຮອບລະ 50 ຮອບລະ 70 ຮອບນີ້ບວກໄປ 72 ເນາະ ກຳໄລທຸກຄົນເນາະ. ງ່າຍໆ ຫຼັກການໃນການເທຣດເນາະ ບໍ່ມີຫຍັງຍາກ ຖ້າວ່າເຮົາເຮັດໃຫ້ມັນງ່າຍ ມັນກະງ່າຍເນາະ. ຖ້າວ່າເຮົາຢາກໄດ້ແບບກຳໄລຫຼາຍບາດດຽວຫັ້ນນະ ມັນກະຢາກຍາກແດ່ທຸກຄົນເນາະ ມັນກະຢາກຍາກແດ່. ຈັ່ງໃດ ມີຄົນເທຣດຕາມຢູ່ຫວາ ຫຼືວ່າຈັ່ງໃດ? ສຳລັບເຕັກນິກເດີທຸກຄົນເດີເນາະ ສຳລັບຮອບນີ້ຂ້ອຍຢາກແນະນຳໃຫ້ຈຸດທີ່ທຸກຄົນຄວນເຂົ້າອໍເດີເນາະ. ເຫັນບໍ່ທຸກຄົນ? ອໍເດີນີ້ກໍລົງມາແດງອີກເນາະ ຈຸດນີ້ເລີຍເນາະ ເສັ້ນມັນເລີ່ມກົງລົງມາແລ້ວເນາະ ເລີ່ມກົງເລີ່ມຕັດກັນລົງມາໃຫ້ເຮົາຕາມຂາຍເດີ. ເຫັນບໍ່? ເບິ່ງອໍເດີຂ້ອຍອອກກໍໄດ້ເນາະ ຊ່ວງນີ້ມາແລ້ວຂ້ອຍຕາມຂາຍ ຂາຍ ຂາຍ ຂາຍຢ່າງດຽວເນາະ ຂາຍຢ່າງດຽວເລີຍ. ເຫັນບໍ່? ຖ້າວ່າຊື້ໄປກໍພາດເນາະ ອໍເດີນີ້ຊື້ໄປກໍພາດ. ໂອເຄ ປະມານນີ້ເນາະ ແນວໂນ້ມຂາຂຶ້ນເຮົາຕາມຊື້ ແນວໂນ້ມຂາລົງເຮົາຕາມຂາຍເນາະ. ບໍ່ວິນເຮົາກໍຄູນເງິນເອົາ ຈັ່ງໃດມັນກໍຕ້ອງມີແດງມາຫຼາຍກວ່າຂຽວເນາະ ຖ້າວ່າມັນເປັນຂາລົງເນາະ. ໂອເຄທຸກຄົນເນາະ ສຳລັບມີດຕິ້ງຂອງຂ້ອຍຮອບນີ້ ໂອເຄ ຖືວ່າກຳໄລແລ້ວນະ ຕາມເປົ້າແລ້ວນະເນາະ ງ່າຍໆ. ທຸກຄົນມີຫຍັງຢາກຖາມບໍ່? ມີກຳໄລແລ້ວ ຂອບໃຈ. ໂອ້ ອາຈານ ຕອນແລງເປີດມີດຕິ້ງຢູ່ບໍ່? ມື້ແລງຫວາ? ໂອເຄ ດຽວເບິ່ງກ່ອນເນາະ ຖ້າວ່າຂ້ອຍວ່າງອີກ ຂ້ອຍຈະເປີດມີດຕິ້ງເພີ່ມອີກເນາະ. ໄປຖອນແລ້ວເນາະ ທີມງານເນາະ ໄປຖອນແລ້ວເນາະ. ໂອ້ ເຕີມໄປ 6 ຫຼຽນ ຖອນ 22 ເຕີມໄປ 8.9 ຫຼຽນ ຖອນ 25 ເນາະ. ໂອເຄ ຖ້າເບິ່ງກ່ອນເດີເນາະ ຖ້າວ່າຂ້ອຍໄດ້ເປີດມີດຕິ້ງ ຂ້ອຍຈະແຈ້ງລົງໄປໃນກຸ່ມເນາະ. ຖ້າວ່າບໍ່ໄດ້ຂຶ້ນກໍບໍ່ເປັນຫຍັງ ຂຶ້ນມື້ລະມີດຕິ້ງກໍໄດ້ເນາະ. ຫຼາຍໆຄົນນີ້ ໂອ້ ຖ້າເທຣດຕາມຂ້ອຍຢ່າງດຽວບໍ່ໄດ້ເດ້ທຸກຄົນ. ທຸກຄົນຕ້ອງຢືນໂດຍລຳແຂ້ງຂອງຕົນເອງໄດ້ເນາະ. ເຮົາເທຣດຄົນດຽວກໍໃຫ້ມັນມີກຳໄລເນາະ ບໍ່ໝາຍຄວາມວ່າເຮົາຈະຖ້າເທຣດແຕ່ໃນມີດຕິ້ງເນາະ ບາງມື້ພາລົບເດ ເຮັດຈັ່ງໃດເນາະ. ດັ່ງນັ້ນກະສຳລັບທຸກໆມີດຕິ້ງ ທຸກຄົນກະເຂົ້າມາຮ່ວມສຶກສາ ເຂົ້າມາເບິ່ງເຕັກນິກເນາະ ວ່າວິເຄາະຈັ່ງໃດຈຶ່ງມີກຳໄລ ເດີນເງິນແບບໃດຈຶ່ງມີກຳໄລເນາະ ເຮົາຕັ້ງເປົ້າໄດ້ເປົ້າເສຍແບບໃດເນາະ. ອັນນີ້ເຮົາຕ້ອງໄດ້ສຶກສາ ແລ້ວກະເກັບກຳປະສົບການເນາະທຸກຄົນເນາະ. ມີດຕິ້ງໃດທີ່ເສຍ ເຮົາກະຮຽນຮູ້ຈາກຄວາມຜິດພາດຂອງເຂົາເຈົ້າເນາະ. ເຮົາບໍ່ສະເພາະແຕ່ຮຽນຮູ້ແຕ່ຄວາມຜິດພາດຂອງຕົນເອງ ມັນບໍ່ໄດ້ເນາະ. ເຮົາຊິເອົາແຕ່ບົດຮຽນເຈັບນຳຕົວເອງນີ້ບໍ່ໄດ້ ເຮົາຕ້ອງສຶກສາຮຽນຮູ້ຈາກຄວາມຜິດພາດຂອງຄົນອື່ນໄປນຳ ຖືວ່າເປັນການດີເນາະທຸກຄົນເນາະ. ໂອເຄເນາະ ເອົາ ສຳລັບມີດຕິ້ງນີ້ທຸກຄົນ ມີຫຍັງຢາກຖາມອີກບໍ່? ຖ້າວ່າບໍ່ມີນີ້ກະຂໍໂຕແລ້ວເດ້ນີ້ ກຳໄລຕາມເປົ້າແລ້ວເດ້ນີ້. ໂອເຄ ເອົາ ຖ້າงั้ນກະຖືວ່າເອົາເປັນຮອບໃໝ່ທຸກຄົນເນາະ. ບໍ່ມື້ນີ້ກະມື້ອື່ນເນາະ. ຈັ່ງໃດກະເຂົ້າມາຮ່ວມສຶກສາ ຮ່ວມວິເຄາະກາບນຳກັນໄດ້ເນາະ. ຍອມຮັບວ່າການເທຣດນີ້ທຸກຄົນ ມັນມີຄວາມສ່ຽງສູງນະເນາະ ຜົນຕອບແທນສູງເນາະ ຄວາມສ່ຽງກະສູງເຊັ່ນດຽວກັນເນາະ. High risk high return ທຸກຄົນເນາະ. ໂອເຄ ໂອເຄເນາະ. ເອົາ ສຳລັບຮອບນີ້ ບາຍບາຍເດີທຸກຄົນເດີ ບາຍບາຍ.